ບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຕອນເຊົ້າໆ. ຕອນນີ້ກຳລັງຈະໄປຕະຫຼາດເນາະ ໄປຫາເລາະຊື້ຂອງກິນກ່ອນພີ່ນ້ອງ. ມາແຕ່ເຊົ້າແດ່ ເພາະວ່າອີ່ພໍ່ລາວສັ່ງໄປຫາເລາະເບິ່ງເຫັດໃຫ້ພີ່ນ້ອງ ເຫັດເຜາະເນາະ ລາວຢາກເຫັດເຜາະພີ່ນ້ອງ. ຖາມວ່າເອົາແນວອື່ນນຳບໍ່ ກໍບໍ່ຢາກ ຢາກແຕ່ເຫັດເຜາະກັບໝາກໄມ້ພີ່ນ້ອງ. ເບິ່ງກັນວ່າຊິໄດ້ເນາະ ເຫັດເຜາະເນາະ. ຝົນຕົກແຮງໆ ວານພີ່ນ້ອງ ກ່ອນຊິແຈ້ງເນາະ ຈົນປາຂຶ້ນຫ້ວຍ ເຂົາໄລ່ປາກົດປາຫຍັງຢູ່ ແຕ່ວ່າເປັນຈິງບໍ່ທັນເຂົາ. ໄດ້ມາຕົກ ອາກາດຕອນເຊົ້າໆ ພີ່ນ້ອງ. ມື້ນີ້ຄືຊິແດດເນາະ. ເດັດລາຍກໍເດັດລາຍ ມັນກໍຍັງແຈ້ງກ້ອງແມ່ນ້ຳກິງ. ຮອດຕະຫຼາດແລ້ວພີ່ນ້ອງ. ໄປ ດຽວເຮົາໄປເລາະເບິ່ງຂອງກັນເລີຍ ວ່າຈະໄດ້ອີ່ຫຍັງເມືອກິນ. ເອົາປາໃຜປະ? ຖືກອີ່ຫຍັງຈ້ະ? ມາຄ້ຳໄປຫວ່ານແຫນຳເຂົາ. ພວກເທົ່າໃດ? ພວກລະ 20. ເອີ ປາກົດພີ່ນ້ອງ ບໍ່ ໄດ້ຫຼາຍບໍ່? ໄດ້ເຕີບ. ເອີ ຫ້າຫົກຄູ່ ເອີ ເອົາບໍ່? ເອົາ ເອົາ ຫ້າຫົກຄູ່. ບ້ານຢູ່ຫ້ວຍບໍ່? ເອີ. ຂ້ອຍເຫັນເຂົາອັນນັ້ນ ຂີ່ລົດມາເຫັນເຂົາຫວ່ານແຫຢູ່ ເຂົາຫຼາຍໆ ບໍ່ຈັກ. ປາກົດພີ່ນ້ອງ ປາກົດໃໝ່ໆ ຄິດຢາກ. ບໍ່ມີກໍມາຈັ່ງເອົາ. ເອີ ເອີ ຈັກໜ້ອຍຍ່າງເອົາມາໃຫ້ ຊື້ຂອງກ່ອນ. ລະວັງເຂົາຢຽບໄກ່ເຈົ້າເດີ. ໄດ້ປາກົດແລ້ວພີ່ນ້ອງ ຈົ່ມຢາກມາກະທັນພໍດີ ຫ້າຫົກພູດເພິ່ນວ່າ ແຕ່ວ່າເຫຼືອພູດດຽວເນາະ. ຊິໄດ້ເຫັດເຜາະໃຫ້ອີ່ພໍ່ຢູ່ບໍ່ເດພີ່ນ້ອງເອີຍ. ຊີ້ນລາວກໍບໍ່ຢາກ ຖາມວ່າລາວບໍ່ຢາກເນາະພີ່ນ້ອງ ເພາະວ່າເຂົາຄົວຢູ່ບ້ານ ບາງ 3-4 ວັນຫຼັງກໍຍັງຢູ່. ພີ່ນ້ອງເຫັນເຫັດເຜາະ ເຜາະໜັງກັບເຜາະຝ້າຍກັນ ຈັກຊື້ນຳປ້າເຮືອງ 20 ພັນເນາະ 20 ພັນ ເອີ ພໍກິນໄດ້ ພໍກິນຢູ່. ເອົາເບິ່ງອັນຖ້ວຍໜຶ່ງ ຊິໃຫ້ລາວໄປໃສ່ແກງໜໍ່ໄມ້. ເອີ ໃສ່ແກງໜໍ່ໄມ້ນີ້ ມັນບໍ່ຢາກຊື້ຫຼາຍນະ ມັນອັນນີ້ ມັນເປັນເຫັດເຜາະ ໃສ່ແກງໜໍ່ໄມ້ນີ້ ເຮົາບໍ່ໄດ້ຫາເອງພີ່ນ້ອງ ລາວກໍຊື້ມາຄືກັນ ຢ້ານມັນແກ່ ຢ້ານມັນບໍ່ເປັນຕາກິນ. ອ່ະ ພໍເດີ ເຫັດເຜາະເດີ ມັນແກ່ມັນກໍບໍ່ເປັນຕາກິນ. ພໍ່ໃຫຍ່ອັນນີ້ ອ່ອນປາເນາະ ໂຕບັກໃຫຍ່ມາກ 80 ພັນພີ່ນ້ອງ. ຍັງຊົນນັ້ນແຫຼະ ຍັງກອງດຽວຫັ້ນແຫຼະ ເອົາມາກະຕ່າໜຶ່ງເຊັດ. ເດົາເບິ່ງອີກກ່ອນພີ່ນ້ອງ ວ່າຊິໄດ້ອີ່ຫຍັງໜ້ອຍເນາະ. ປາ ສາວອອນເພິ່ນໄດ້ປາ ບໍ່ໄດ້ ຊິໄດ້ມາແຕ່ໃສ? ແມ່ນຊິມີໃຜໄປຖືກປາເຊເຮົາຕະບັດນີ້. ຖືກອີ່ຫຍັງເຈົ້ານີ້ນະ? ປາກົດກໍມີອີກບໍ່ນີ້ເຮີ້ຍ. ບໍ່ ເລືອກໃຫ້ແດ່ຕິ. ຮະ ຈັກສາວ ປາລົດກໍມີອີກບໍ່ຫະ? ເບິ່ງແດ່ ບໍ່ໄດ້ເອົາອອກກັນໄດ້ຫະ ວ່າເລີຍ ເລືອກໃຫ້ແດ່ຕິ ປົນກັນປາລົດກັບປານີ້ ຊິເອົາໄປແກງນະ. ບໍ່ເອົາປານີ້ ເອົາແຕ່ປາລົດກັບປາກົດ ປາອີ່ຫຍັງນີ້ ປາເນື້ອອ່ອນໆນີ້. ເລືອກໃຫ້ເຮົາແດ່ເອື້ອຍ ເລືອກໃຫ້ເຮົາແດ່. ມັນໄດ້ເທົ່ານີ້ປາ. ເລືອກເອົາໂລດ ໜ້ອຍໄດ້ກໍຈັ່ງວ່າ ຢ່າໄປໃຫ້ອີ່ພໍ່ແກງກໍເດ້. ເຮົາຊື້ແຕ່ປາກົດນີ້ ແຕ່ວ່າຢາກໄດ້ຫຼາຍກວ່ານີ້ ແຕ່ເຂົາໄດ້ມີແຕ່ພູດດຽວກໍວ່າ. ໄອ້ເຈ້າະຫັ້ນບໍ່ທັນໄດ້ຂຶ້ນມາຊ້ຳຕອນນີ້ຫັ້ນ. ອັນນີ້ປາມື້ຫວ່າງ 3 ໂມງ. ໂອ້ ປາຈິບບໍ່? ໃສ່ຈິບຢູ່ຫ້ວຍໄດ້ເດ້ເນາະເຮີ້ຍ. ເຂົາປະກາດໄດ້ເດ້. ບໍ່ ເວົ້າໄລ່ປາແລ້ວຫັ້ນນະ ນ້ຳມັນອັນນີ້. ເອົາປາລົດໃສ່ກໍໄດ້ເອື້ອຍ. ປາລົດບໍ່? ຊື້ປາເດີ ຊື້ປາເດີ. ປາໃໝ່ໆ ປີ້ງແຊບລະ. 20 ພັນ 20 ພັນ. ປາກົດກັບຕົວດຽວເນາະ. ມັນຕິດມານຳ ແບບວ່າເລືອກໃສ່ກັນເລີຍເດ້ ກໍເລີຍບໍ່ໄດ້ເອົາ ລົງເອົາອອກຊະນະວ່າ. ເນື້ອປາອັນນີ້ເປັນຕາແຊບ. ແຊບບໍ່? ປາອີ່ຫຍັງ? ຈັກຢູ່ ຄືຊິແຊບ. ປາແຂບໍ່ເຮີ້ຍ ເຂົາເອີ້ນ ຫຼືປາຫຍັງ? ປາໝູ. ມີໂຕນ້ອຍເດ້ລະ ປາລົດ. ມາຍົກມາແຍກໄດ້ປາລົດຄ່ະ. ກຳລັງໂຕນ້ອຍໆເນາະ. ປາລົດກໍມີນະພີ່ນ້ອງເອີຍ ປາລົດ ປາປາກ ປາດາດ ປາດາດກໍເອີຍ ເບິ່ງໃນຕູ້ປາດາດເຮີ້ຍ ຈິ້ວໆ ປາລົດຈິ້ວ ປາດາດຈິ້ວ. ປາປີກເນາະ ໄຂ່ເຕັມທ້ອງບໍ່ຈັກນີ້ເອີຍ. ໄຂ່ ເນາະ. ປາໄຂ່. ປາອັນນີ້ກໍແຊບ ເພິ່ນປົນກັນເນາະ ແຊບຄືກັນບໍ່? ກະປູກໍຂອງເພິ່ນອີກບໍ່ນີ້? ຂອງເຈົ້າບໍ່? ໂອ້ ກະປູຫອຍພີ່ນ້ອງ. ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ນາງດິນຄັກແນ່ເນາະເຮີ້ຍ. ໄດ້ບໍ່? ປົນກັນເບິດນີ້ແຫຼະ. ປາພວກປາກ້າງກໍບໍ່ຢາກກໍວ່າ. ນີ້ປານີ້ແຊບ. ປາກົດຫັ້ນກໍຢາກໄດ້ຢູ່ ແຕ່ວ່າເຂົາເຫຼືອພູດດຽວ ຄັນວ່າເສົາຄົນນີ້ ລາວວ່າລາວໄດ້ຫ້າຫົກພູດພຸ້ນລະ. ເພິ່ນບໍ່ໄດ້ໃສ່ຕຸ້ມ ອັນນີ້ມັນຖືກຕຸ້ມຕິໂຕນີ້. ບໍ່ ຕຶກແຄລາວ ລາວຕຶກແຄ. ປາເມືອແລ້ວພີ່ນ້ອງ 20 ພັນ. ມາເລືອກຊື້ບັກເງາະພີ່ນ້ອງ ແລ້ວກໍຊິໄປເອົາບັກນັດ ສັ່ງບັກນັດເຂົ້າໄວ້ຢູ່. ແຕ່ແຊບເນາະ. ເດ ບັກເງາະ 2 ໂລພີ່ນ້ອງ ລະໂລໄປພໍ. ມາ ມາ ເງາະ ໂລລະ 25 2 ໂລ. ແມ່ນເພິ່ງ ອ່ະ ຫາເດີ. ພວກພັນໜຶ່ງກໍໄດ້ທີ່ແປດຖົງ. ລຽນ 90 ເດີແມ່ເດີ. ຢ່າງນີ້ເດີ. ນີ້ ໂລ 20 ມາຢູ່ນີ້ ເພາະວ່າ ຖ້າເຮົາໄປເໝົາຢູ່ພຸ້ນໂລ 25 ງວກມາເບື້ອງນີ້ ເພາະວ່າໂລ 20. ໄປ ເນີ້ຍພີ່ນ້ອງ ພາໄອດອນໄປເມືອໜ້າ. ຊິງມາຮອດເຮືອນລະເດີພີ່ນ້ອງ ກະໄດ້ແຕ່ໝາກເງາະນີ້ແຫຼະ ໝາກເງາະ ໝາກນັດນີ້ແຫຼະເນາະພີ່ນ້ອງ ໝາກເງາະ ໝາກນັດ. ໄດ້ຊື້ຊີ້ນຊື້ໝູດອກພີ່ນ້ອງ ເພາະວ່າກິນໄດ້ເດີ ຫຍັງກໍບໍ່ຢາກເນາະ. ຄລິບນີ້ຫາກໍຊິໄປຊື້ຂອງ ເໝົາຂອງມາໃຫ້ອີ່ພໍ່ ວ່າມີຂ່າວດີຊິບອກພໍ່ແມ່ພີ່ນ້ອງເນາະ ວ່າມື້ຄືນນີ້ຫັ້ນແມ່ນ້ຳຄິງຫັ້ນຖືກເລກພີ່ນ້ອງ ຖືກເລກສີ່ໂຕ 1000 ກີບເນາະ 1000 ກີບກໍຄືມັນປະມານຈັກບາດ ບາດໜຶ່ງ 2 ບາດນີ້ລະມັ້ງ ຄັນບໍ່ຜິດເດີພີ່ນ້ອງ ເພາະວ່າແມ່ນ້ຳຄິງຫາກົດສຸ່ມໃນແອັບເນາະ ສຸ່ມໃນແອັບ ກົດສຸ່ມໄປເດີ ລະຖືກພີ່ນ້ອງ ຖືກສີ່ໂຕ 1000 ກີບ ກະເປັນເງິນກີບເຮົາກະປະມານ 5 ລ້ານກີບພີ່ນ້ອງ 5 ລ້ານກີບ ຄັນຕົກເປັນເງິນໄທກະປະມານ 7000 ກວ່າບາດ 7000 8000 ປະມານນີ້ເນາະພີ່ນ້ອງ. ກະເລີຍໄປຖາມອີ່ພໍ່ ຖືກເລກກະວ່າເພິ່ນຢາກອີ່ຫຍັງຫັ້ນນະພີ່ນ້ອງ ວ່າຊິລ້ຽງເພິ່ນເນາະ ຊື້ຂອງກິນແນວແຊບໆໃຫ້ເພິ່ນພີ່ນ້ອງ ແຕ່ກະເພິ່ນບໍ່ຢາກຫຍັງ ເພິ່ນວ່າ ຊີ້ນກະກິນເດ້ ຊີ້ນກະຍັງຢູ່ໃນຕູ້ຊີ້ນະພີ່ນ້ອງ ມີແຕ່ວ່າຢາກເຫັດເຜາະກັບປານີ້ແຫຼະເພິ່ນວ່າ. ແມ່ນ້ຳຄິງກະເລີຍໄດ້ເຫັດເຜາະມາ ກະພໍດີຊິໃຫ້ລາວແກງໃສ່ປາພີ່ນ້ອງ ແລ້ວກະຊື້ໝາກໄມ້ ແນວລາວສັ່ງແຄ່ນີ້ແຫຼະພີ່ນ້ອງ ຂອງກິນກະ ດຽວຊິມາເວົ້າເລື່ອງເລກຕໍ່ພີ່ນ້ອງ. ແມ່ນ້ຳຄິງຫັ້ນກົດຊື້ໃນແອັບເນາະ ບໍ່ແມ່ນຊື້ໃນອັນນັ້ນ ແມ່ຕໍ່ມື້ນະພີ່ນ້ອງ. ແມ່ນ້ຳຄິງໂຫຼດແອັບ ເປັນແອັບຫວຍລາວໂດຍສະເພາະມາເນາະ ເວລາເຮົາກົດຊື້ ເຮົາກໍຈະໂອນເງິນເຂົ້າຫັ້ນເລີຍ. ແມ່ນ້ຳຄິງຫັ້ນຊື້ມາເບິດປະມານ 10,000 ກີບນີ້ແຫຼະພີ່ນ້ອງ ຫຼືວ່າ 20 ບາດເນາະ ຊື້ເບິດ 20 ບາດ ແຕ່ວ່າໂຕຮູຖືກຫັ້ນຊື້ພັນດຽວເນາະ ໃສ່ຮູລະ 1000 ກີບພີ່ນ້ອງ ຫຼືວ່າຮູລະ 1 ບາດນີ້ແຫຼະ 2 ບາດປະມານນີ້ເນາະ. ແມ່ນ້ຳຄິງກະເລີຍກົດສຸ່ມໄປພີ່ນ້ອງ ກົດສຸ່ມໄປ ເພາະວ່າຖືກເສີຍ. ອັນນີ້ຄືບໍ່ຮູ້ໂຕເລກອີ່ຫຍັງເລີຍໃດ ແບບວ່າບໍ່ຮູ້ວ່າ ບໍ່ໄດ້ເລກມາແຕ່ໃສຫັ້ນນະ ບໍ່ໄດ້ເລກມາແຕ່ໃສ ແລ້ວກະບໍ່ໄດ້ຝັນ ບໍ່ໄດ້ອີ່ຫຍັງ ກົດມົ້ວເນາະພີ່ນ້ອງ ແບບກົດມົ້ວ ກົດອັນນີ້ໄປເລີຍ. ຄືຕອນທີ່ຖືກເລກໃຫຍ່ຕອນນັ້ນເນາະ ເລກຫົກໂຕນະພີ່ນ້ອງ ກະກົດມົ້ວໄປເລີຍຄືກັນ ບໍ່ຈັກໂຕເລກ ຫຼືວ່າບໍ່ໄດ້ຝັນອີ່ຫຍັງເນາະ. ໄອ້ແມ່ນ້ຳຄິງກະເລີຍໂຫຼດມາ ໂຫຼດແອັບມາ ກະເລີຍກົດເບິ່ງພີ່ນ້ອງ ກົດສຸ່ມໆໄປເບິ່ງເນາະ ມັນອອກ 5411 ເນາະ ຫຼືວ່າເປັນນາມສັດກະເປັນເລກໝາເນາະ ເປັນເລກໝາພີ່ນ້ອງ ອອກ 11 5411. ແມ່ນ້ຳຄິງກະກົດແຕ່ສີ່ໂຕ ກະຖືກຊ້ຳພີ່ນ້ອງ 5411 ກົດໄປເລີຍ ກົດຫຼິ້ນກັບລູກສາວ ກົດໄປກົດມາ ກົດນັ້ນກົດນີ້ ແລ້ວກະກົດສຸ່ມໄປ ກະຖືກແລ້ວພີ່ນ້ອງ ກະໄດ້ 5 ລ້ານກີບເນາະ. ນີ້ເດ້ ກໍຊິວ່າໄປຊື້ຂອງມື້ນີ້ຫັ້ນແຫຼະພີ່ນ້ອງ ກະພໍໄດ້ໃຊ້ພີ່ນ້ອງ ກະກຳລັງອຸກຢູ່ວ່າບໍ່ມີເງິນຊື້ປຸ໋ຍໃສ່ນາ ກະພໍດີໄດ້ປຸ໋ຍໃສ່ນາເນາະ ປຸ໋ຍກະສອບລະເປັນພັນພຸ້ນລະ ໃຊ້ກະສາມສີ່ສອບພຸ້ນແຫຼະ ສີ່ສອບ ໄດ້ຍິນອ້າຍຫຼອດເພິ່ນຊິໃສ່ເນາະ ສີ່ສອບກະ 3 ລ້ານປາຍ ເກືອບ 4 ລ້ານພີ່ນ້ອງ. ແມ່ນ້ຳຄິງຫັ້ນໄດ້ 5 ລ້ານເນາະ 5 ລ້ານ ເງິນເດກະໂອນໃຫ້ອ້າຍຫຼອດເດີ ໃຫ້ເພິ່ນໃຊ້ ໃຫ້ເງິນເຮງເພິ່ນໜ້ອຍໜຶ່ງພີ່ນ້ອງ. ອັນນີ້ກະຊິຊື້ຂອງກິນໃຫ້ອີ່ພໍ່ ແມ່ນ້ຳຄິງກະບໍ່ຄິດວ່າຊິຖືກໄດ໋ ກົດໄປຊື່ໆພີ່ນ້ອງ ວ່າຊິຖືກເນາະ ບໍ່ໄດ້ເບິດຫຼາຍ ພໍໃສ່ພັນດຽວແຄ່ນັ້ນພີ່ນ້ອງ ເພາະວ່າຄັນເລກສີ່ໂຕຫັ້ນຖືກພັນໜຶ່ງ ຕົກເປັນເງິນກີບຫັ້ນ 5 ລ້ານກີບເນາະ. ຄັນ ອັນນີ້ຄືເລກສີ່ໂຕເດີພີ່ນ້ອງ ຄັນຫ້າໂຕຫັ້ນຖືກພັນໜຶ່ງ ໄດ້ 40 ລ້ານກີບເນາະ. ຄັນເລກຫົກໂຕຖືກພັນໜຶ່ງ ໄດ້ 400 ລ້ານເນາະ. ແມ່ນ້ຳຄິງຖືກສີ່ໂຕ ກະໄດ້ 5 ລ້ານພີ່ນ້ອງ ສອງໂຕກະ 10 ລ້ານ ສາມໂຕກະ 15 ລ້ານ ຊິເສຍບວກຫ້າ ຫ້າ ຫ້າໄປເດີເນາະ. ສີ່ໂຕກະຖືກຫ້າໂຕແຮງຫຼາຍໆ ຊື້ພັນດຽວກະໄດ້ຫຼາຍ ເບິດເງິນພັນໜຶ່ງ ໄດ້ 5 ລ້ານກີບພີ່ນ້ອງ ດີໃຈແຮງ. ເອີຍ ນ້ອງຊາຕື່ນແລ້ວບໍ່ນີ້ເອີຍ ອີ່ແມ່ຊື້ເຄັບມາໃຫ້ ມາພີ້ ມາສະບາຍດີປ້າລຸງວະ. ລູກສາວເຮົາກະຕື່ນພີ່ນ້ອງ ນ້ອງນ້ຳຄິງກະຍັງຢູ່ບ້ານຍ່າຢູ່ເນາະ ໂທມາເມື່ອວານນີ້ ເພິ່ນຊິຢູ່ບ້ານຍ່າຈັກສອງສາມວັນເພິ່ນວ່າ. ໂອ້ຍ ໄດ້ ປ້າລຸງຊິເຫັນຕູດ ກະຕື່ນ. ໂອ້ຍ ສະບາຍດີປ້າລຸງ ສະບາຍດີປ້າລຸງ. ເອີ ຍັງມີອາລົມສະບາຍດີຊື່ເນາະ ກະຕື່ນແຕ່ນອນເກັ່ງຫຼາຍ ຂອບໃຈ. ໂອ້ ຫູຂີ້ຕາຍັງເຕັມຢູ່. ເອົາ ພີ່ນ້ອງ ດຽວແມ່ນ້ອງພິງຊິເອົາຂອງໄປໃຫ້ອີ່ພໍ່ກ່ອນ ເພາະວ່າຢ້ານລາວເມືອນາເນາະ ຢ້ານລາວເມືອນາ. ນີ້ແຫຼະພີ່ນ້ອງ ເງິນຖືກເລກກໍຢາກຊື້ຂອງກິນໃຫ້ພໍ່ແດ່ ແລ້ວກໍແພງໄວ້ຊື້ປຸ໋ຍໃຊ້ຈ່າຍໃນເຮືອນນີ້ແຫຼະພີ່ນ້ອງ. ຂອງພໍ່ໃຫຍ່ ຖ້າກໍກິນໄດ້ນີ້ແຫຼະ ຊື້ເຜື່ອມາບັກຫຼາຍ. ວ່າໄດ້ເງິນມາກໍບໍ່ອຶດຈະໄດ້ຈ່າຍ ໄດ້ເຫັດເຜາະໄດ້ປາພີ່ນ້ອງ ໃຫ້ລາວແກງໃສ່ຜັກຂະແຍງ ອາຫານນີ້ແຫຼະ ໝູຊີ້ນ ລາວກໍບໍ່ຢາກອອກກິນໄດ້ເລີຍ ເພາະວ່າເຂົາກໍຂົ້ວຢູ່ມື້ວານນີ້ ມາຊື້ນະ ບັກສອງສາມມື້ຫຼັງ ເຂົາຂົ້ວງົວສົດໆນຳຢູ່ບ້ານ ມັນກໍໄຄກວ່າເຮົາຊື້ງົວຕະຫຼາດໄດ໋ພີ່ນ້ອງ. ໄປ ໄປພີ່ນ້ອງ ແມ່ນ້ຳພິງກໍຊິໄດ້ຂໍໂຕລາ FC ໄວ້ພຽງສ່ຳນີ້ເດີ ພົບກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ກໍເປັນຂ່າວດີໜ້ອຍໜຶ່ງ ມາບອກພໍ່ແມ່ພີ່ນ້ອງ FC ເນາະ ວ່າຖືກເລກກັນແຫຼະພີ່ນ້ອງ ກະບໍ່ໜ້ອຍບໍ່ຫຼາຍເນາະ ແຕ່ກະຫຼາຍເຕີບຢູ່ໄດ໋ 5 ລ້ານເນາະ ກໍພໍໄດ້ໃຊ້ຈ່າຍພີ່ນ້ອງ ຊື້ປຸ໋ຍຊື້ຫັ້ນຊື້ນີ້ເນາະ. ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.